ບັດນີ້ເຮົາຊິມາເຮັດ Inter VLAN ເນາະ, ທຸກໆ VLAN ສາມາດເຮັດກັນໄດ້ເນາະ. ອາຈານຈະຕໍ່ສາຍ ເລືອກເຣົາເຕີ 1941 ເນາະ, ສະວິດ 2960 ນີ້ ຈະມີຊື່ມັນຢູ່ນີ້. ສາຍໂຕນີ້ມັນຈະເປັນກິກະບິດເນາະ, ຕໍ່ນີ້ 00 ແລ້ວກະຟາສ 01 ໂຕນີ້ແມ່ນພອດ 5 ມັນຈະມີພອດເນາະ, ອັນນີ້ໃສ່ພອດ 10 ຄືເກົ່າ. ໂຕນີ້ໃສ່ພອດ 20. ມັນຈະມີສາມ IP ເນາະ. ໂຕນີ້ຊິໃສ່ 10 ໂຕນີ້ໃສ່ 5 ຊະ ໂຕນີ້ໃສ່ 20. ມີຢູ່ສາມເນັດເວີກເນາະ, ເນັດເວີກທຳອິດແມ່ນ ເສັ້ນນີ້ແມ່ນເນັດເວີກ 5 ເນາະ, ສາຍນີ້ແມ່ນເນັດເວີກ 10 ສາຍນີ້ແມ່ນເນັດເວີກ 20 ເນາະ. ສະແດງວ່າພອດດຽວໂຕນີ້ນີ້ ໄດ້ຮອດສາມສາຍເນາະ, ພອດກິກະບິດໂຕດຽວນີ້ ເພາະວ່າເຮົາຊິເຮັດອິນເຕີວີແລນ. ໂຕນີ້ຊິໃສ່ວີແລນ 10 ໂຕນີ້ໃສ່ 20 ເນາະ, ໂຕນີ້ໃສ່ 30. ດຽວຈະຄອນຟິກ ໃສ່ IP ກ່ອນເນາະ, ຕ້ອງໄດ້ໃສ່ IP ກ່ອນ. IP ໃຫ້ເຮົາຈື່ວ່າເປັນວົງທີ 5 ເນາະ, ທີ່ເອົາມາໃສ່ນີ້ຕ້ອງເປັນເລກ 2 ຫຼື ເລກ 1 ຈົນຮອດເລກ 254 ເຮົາຊິໃສ່ເລກຫຍັງກໍໄດ້ເນາະ. ອາຈານຈະໃສ່ຈ້ຳ 2 ເນາະ, ຈ້ຳ 1 ອາຈານຈະເອົາມາໃສ່ຂາອິນເຕີເຟສຂອງມັນ, ຈະໃສ່ເປັນເກດເວມັນນະ. ເກດເວຂອງມັນຊິໃສ່ຈ້ຳ 1. ບ່ອນຈ້ຳ 1 ນີ້ກໍສຳຄັນນະ, ຕ້ອງໄດ້ເອົາມາໃສ່ຢູ່ຂາຂອງເຣົາເຕີ ບ່ອນໂຕນີ້. ແນວນີ້ບັດນີ້ ຈະຊິເປັນເລກ 10 ເນາະ ຢູ່ນີ້. ເກດເວຕ້ອງໄດ້ໃສ່ເນາະ ເປັນເລກ 10.1. ໜ່ວຍນີ້ຈະເປັນເລກ 20. .2 ນີ້ຈະເປັນ 20.1 ເນາະ ເປັນເກດເວມັນເລີຍ. ກ່ອນອື່ນໝົດຕ້ອງໄປສ້າງວີແລນ ສາມວີແລນກ່ອນ, ວີແລນ 10 ວີແລນ 20 ວີແລນ 30 ແລ້ວແອັກເຊັສຕາມຂາອິນເຕີເຟສຂອງມັນເນາະ. ໂຕນີ້ແມ່ນພອດທີ 5 ໂຕນີ້ແມ່ນພອດທີ 10 ໂຕນີ້ແມ່ນພອດທີ 20 ເນາະ ທີ່ມັນສະແດງຫັ້ນ. ຫຼັງຈາກນັ້ນໄປເຮັດທັງແມ່ນພອດທີ 1 ແມ່ນບໍ່? Enable config terminal ສ້າງວີແລນກ່ອນ, ວີແລນ 10 ໃສ່ຊື່ແມ່ນ ແລ້ວແຕ່ເຮົາເນາະ, ໃສ່ຊື່ 1 ໃສ່ຊື່ 10 ກໍໄດ້. ສ້າງວີແລນ 20 ໃສ່ຊື່ມັນເປັນ 20 ສ້າງວີແລນ 30 ໃສ່ຊື່ເປັນ 30. ຈົບ ສ້າງວີແລນ. ບາດນີ້ໄປ ສະວິດພອດໃຫ້ມັນເປັນພັງໂໝດໃດໂໝດໃດເນາະ. ເອັກຊິດອອກ ມັນຊິມີພອດໜຶ່ງ ຕ້ອງແມ່ນໃສ່ສະວິດພອດໝວດທັງເນາະ. ອິນເຕີເຟສ ຄ່າອິນເຕີເຟສຂອງມັນ ຟາສອິນເຕີເນັດ 0/1 ສະວິດພອດໂໝດທັງ ຖືວ່າແລ້ວພອດໜຶ່ງ ຍັງເຫຼືອພອດທີ 5 ທີ 10 ທີ 20 ແມ່ນບໍ່? ພອດທີ 5 ສະວິດພອດໂໝດແອັກເຊັສ ສະວິດພອດແອັກເຊັສ ວີແລນເທົ່າໃດ? 10 ແມ່ນບໍ່? ນີ້ ວີແລນ 10 ເນາະ. ຕໍ່ໄປ ພອດທີ 10 ເປັນຟາສທີ 10 ເນາະ. ສະວິດພອດໂໝດແອັກເຊັສ ສະວິດພອດແອັກເຊັສ ວີແລນ 20. ບາດນີ້ພອດທີ ອິນເຕີເຟສພອດທີ 20 ສະວິດພອດໂໝດແອັກເຊັສ ສະວິດພອດແອັກເຊັສ ວີແລນ 30 ຖືວ່າຈົບ. ສະວິດແລ້ວລະ ສະວິດມັນບໍ່ຂຽວເນາະ ເພາະວ່າອາຈານໄປປິດອອບຊັນມັນ. ນີ້ ມັນຈະເຫັນລະ. ຕໍ່ໄປຈະເປັນການຄອນຟິກເຣົາເຕີ ເພື່ອໃຫ້ມັນເຫັນກັນໝົດທຸກວີແລນ ໂດຍໃຊ້ພອດພອດດຽວນີ້ ບໍ່ໄດ້ໃຊ້ສາມພອດ. ໄອພີແມ່ນເອົາຕາມນີ້. ມັນເປັນສຽງແບບນີ້ຫວາ? ໂນເດີ ນີ້ເດີ. Enable config terminal interface gigabit 0/0 no shutdown. ທຳອິດເຮົາໄປ no shutdown ຂານີ້ກ່ອນ. ຂຽວແລ້ວເນາະ. ຕໍ່ໄປແມ່ນໃສ່ອິນເຕີວີແລນໃຫ້ມັນເນາະ gigabit ຈ້ຳ ມາມີ 10 10 ໝາຍເຖິງວີແລນ 10 ເນາະ. ອິນເຕີເຟສກິກະບິດ 0/0.10 ໝາຍເຖິງວີແລນ 10 ເນາະ. ມັນຈະມີຊັບອິນເຕີເຟສລະ ເຫັນບໍ່ນີ້? ເມື່ອກ່ອນມັນຈະມີຕັ້ງແຕ່ອິນເຕີເຟສ ບາດນີ້ມັນຊິມີຊັບ ແລ້ວຈັ່ງຊິມີອິນເຕີເຟສ. ຫຼັງຈາກນັ້ນ encapsulation dot 1Q10encapsulation dot 1Q10 10 ນີ້ໝາຍເຖິງຂາຕົວນີ້ເນາະ ຕ້ອງໄດ້ໃຊ້ຄຳສັ່ງໃໝ່ encapsulation dot 1Q10 1Q ເອົາແທັບເອົາເນາະ ແລ້ວຈຶ່ງໃສ່ IP address ຕົວນີ້ແມ່ນ 192.168.5.1 ແມ່ນບໍ່? ເພາະວ່າຂາຕົວນີ້ເຮົາເອົາຕົວນີ້ໄປເລີຍນີ້ ເອົາເກດເວໄປເປັນເລີຍ. Subnet mask ເນາະ ຕໍ່ໄປເປັນ VLAN 20 ເລື່ອນຂຶ້ນມາເນາະ ບ່ອນນີ້ຕ້ອງຈ້ຳ 20 encapsulation dot 1Q20 ເລື່ອນຂຶ້ນໄປ. ບາດນີ້ໃສ່ IP address ຕົວນີ້ຕ້ອງເປັນເລກ 10. ເປັນຫຍັງຄືເປັນເລກ 10? ບ່ອນນີ້ມັນເປັນເລກ 10 ຂາຕົວນີ້ເຫັນບໍ່? VLAN 20 ນີ້ເລກ 10 ແລ້ວນີ້ເນາະ. ຕໍ່ໄປ ພອດ 30 encapsulation dot 1Q30 ແລ້ວໃສ່ IP address ຢູ່ນີ້ມັນເປັນເລກ 30 ບໍ່ ຫຼືເລກ 20? ເບິ່ງກັນເດີ 20 ໃດ. 20. ຈານຈະ show running ເບິ່ງ ນີ້ມັນມີຢູ່ສາມຂາເນາະນີ້ 10 20 30 ເຫັນບໍ່? IP address ຂອງມັນແບ່ງຮຽບຮ້ອຍເນາະ ນັ້ນສາມາດ ເຫັນກັນເນາະ. ເຫັນແລ້ວ ເຫັນແລ້ວ. ບາດນີ້ ping ຂ້າມ VLAN 10 ກັບ VLAN 30 ເຫັນບໍ່? ເຫັນແລ້ວ ຈົບ.